ຕົວນີ້ແມ່ນອາຮາມວັດບ້ານທ່າກາດຫຼັງໃໝ່. ຕົວນີ້ຈະເປັນຫຼັງເກົ່າ ຄຽງຂ້າງກັບຫຼັງເກົ່າ. ພະພຸດທະເຈົ້າ. ຕົວນີ້ຈະເປັນວັດບ້ານທ່າກາດ ເມືອງແບງ ແຂວງອຸດົມໄຊ. ມັນຈະມີສິມສອງຫຼັງ ຫຼັງເກົ່າ ແລະ ຫຼັງໃໝ່. ຕົວຫຼັງໃໝ່ສ້າງຈະບໍ່ທັນແລ້ວ. ເຮົາຈະເຂົ້າໄປເບິ່ງດ້ານໃນຂອງຫຼັງເກົ່າ. ຕົວນີ້ເປັນດ້ານໃນຂອງຫຼັງເກົ່າ ຈະເປັນເສົາໄມ້ແບບບູຮານ. ນີ້ຈະເປັນຂັ້ນໄດລົງຫາທາງລົດໃຫຍ່ ຈະສ້າງພະຍານາກ. ວັດບ້ານແບງຫຼວງ. ວັດບ້ານແບງຫຼວງ ເມືອງແບງ.